ສະຖາບັນເຕັກໂນໂລຊີການສື່ສານຂໍ້ມູນຂ່າວສານ ເປັນສະຖາບັນທີ່ນອນໃນກົງຈັກການຈັດຕັ້ງຂອງກະຊວງເຕັກໂນໂລຊີ ແລະ ການສື່ສານ, ມີພາລະບົດບາດເປັນເສນາທິການໃຫ້ແກ່ກະຊວງໃນການຄົ້ນຄວ້າສ້າງ ແລະ ພັດທະນາຫຼັກສູດ, ກໍ່ສ້າງພັດທະນາບຸກຄະລາກອນ ແລະ ຈັດຕັ້ງປະຕິບັດວຽກງານຄົ້ນຄວ້າວິຊາການໃນຂະແໜງການເຕັກໂນໂລຊີ ແລະ ການສື່ສານໃຫ້ແກ່ສັງຄົມ ກໍຄືຂອງ ສປປ ລາວ. ປັດຈຸບັນມີພະນັກງານທັງໝົດ 47 ສະຫາຍ, ຍິງ 24 ສະຫາຍ, ໃນນັ້ນລວມມີພະນັກງານລັດຖະກອນຄູທັງໝົດ 29 ສະຫາຍ. ປັດຈຸບັນສະຖາບັນໄດ້ຄົ້ນຄວ້າສ້າງ ແລະ ພັດທະນາຫຼັກສູດການຮຽນການສອນໄລຍະຍາວ ທີ່ມີຄວາມຫຼາກຫຼາຍດ້ານເນື້ອໃນ ແລະ ໄດ້ຮັບອະນຸມັດເປີດການຮຽນການສອນໃນຫຼັກສູດປະລິນຍາຕີໜຶ່ງສາຂາ ແລະ ຫຼັກສູດປະລິນຍາຕີຕໍ່ເນື່ອງໜຶ່ງສາຂາ ຈາກກະຊວງສຶກສາທິການ ແລະ ກິລາ. ສະຖາບັນເຕັກໂນໂລຊີການສື່ສານຂໍ້ມູນຂ່າວສານ ໄດ້ສ້າງຕັ້ງມາເປັນໄລຍະເວລາກວ່າ 50 ປີ, ໂດຍໄດ້ສ້າງນັກສຶກສາອອກຮັບໃຊ້ສັງຄົມ ເຊັ່ນ ບັນດາກະຊວງ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ບໍລິສັດຜູ້ໃຫ້ບໍລິການທາງດ້ານໂທລະຄົມ ແລະ ໄອທີ ເປັນຈຳນວນຫຼາຍກວ່າ 2,500 ກວ່າຄົນ. ນອກນັ້ນ, ເພື່ອຮອງຮັບແຜນພັດທະນາເສດຖະກິດດິຈິຕອນ ແລະ ການຫັນເປັນດິຈິຕອນຂອງປະເທດ, ສະຖາບັນກໍໄດ້ມີການຈັດຝຶກອົບຮົມໃນຫົວຂໍ້ຕ່າງໆ ໃນການຍົກລະດັບຄວາມຮູ້ຄວາມສາມາດໃຫ້ແກ່ບຸກຄະລາກອນ ແລະ ພະນັກງານທຸກຂົງເຂດ, ບໍ່ວ່າຈະເປັນຫົວຂໍ້ ລະບົບເຄືອຂ່າຍ ແລະ ການສື່ສານຂໍ້ມູນ Data Communication and Networking, ການຄຸ້ມຄອງບໍລິຫານລະບົບປະຕິບັດການ Linux, Linux Administration, ການເຈາະລະບົບ ແລະ ຄວາມປອດໄພຂອງຂໍ້ມູນຂ່າວສານ Ethical Hacking and Information Security, ໂປຣແກຣມ Java, Java Programming, ເຕັກໂນໂລຊີເວັບທັນສະໄໝ Advanced Web Technology, ຫຼັກສູດຝຶກອົບຮົມຂອງ Cisco, ບັນດາຫຼັກສູດໃບຢັ້ງຢືນຂອງ Huawei ເຕັກໂນໂລຊີ ເປັນຕົ້ນ. ສະຖາບັນໄດ້ມີການຮ່ວມມືກັບຫຼາຍພາກສ່ວນ ທັງພາຍໃນ ແລະ ຕ່າງປະເທດ ເປັນຕົ້ນ ບໍລິສັດລາວໂທລະຄົມມະນາຄົມ, ບໍລິສັດຫົວເຫວີຍເທັກໂນໂລຊີລາວ, ບໍລິສັດສະຕາໂທລະຄົມ, ບໍລິສັດລາຍລາວແລັບ ແລະ ຕ່າງປະເທດ ເຊັ່ນ ສສ ຫວຽດນາມ, ສປ ຈີນ, ລາຊະອານາຈັກກຳປູເຈຍ ແລະ ປະເທດໄທ ເພື່ອຍາດແຍ່ງການຮ່ວມມື ແລະ ການຊ່ວຍເຫຼືອທາງດ້ານວິຊາການ, ການສ້າງຫຼັກສູດຮ່ວມກັນ, ການສ້າງບົດຄົ້ນຄວ້າວິທະຍາສາດ, ການຝຶກອົບຮົມໃຫ້ນັກສຶກສາກາຍເປັນມືອາຊີບທາງດ້ານສາຍສະເພາະ, ການໃຫ້ທຶນການສຶກສາແກ່ນັກສຶກສາ, ລວມເຖິງທຶນໃນການຍົກລະດັບວິຊາສະເພາະໃຫ້ແກ່ຄູອາຈານສະຖາບັນ, ເຊິ່ງສະແດງອອກຄື ສະຖາບັນໄດ້ເປີດສູນຝຶກອົບຮົມພາສາຫວຽດນາມ ຮ່ວມກັບມະຫາວິທະຍາໄລກິວລອງ ສສ ຫວຽດນາມ, ເຊິ່ງເປັນມະຫາວິທະຍາໄລທີ່ໄດ້ຜ່ານການອະນຸມັດຈາກກະຊວງສຶກສາທິການ ແລະ ກໍ່ສ້າງ ສສ ຫວຽດນາມ ໃນການເປີດສູນພາສາຫວຽດນາມຢູ່ຕ່າງປະເທດ. ນັກສຶກສາທີ່ຮຽນຈົບຈາກສູນພາສາດັ່ງກ່າວ ສາມາດຍື່ນເຂົ້າຮຽນຕໍ່ສາຍວິຊາສະເພາະທີ່ສະຖານການສຶກສາຕ່າງໆຂອງ ສສ ຫວຽດນາມໄດ້ເລີຍ. ມີການສ້າງຫຼັກສູດໃໝ່ ຮ່ວມມືກັບມະຫາວິທະຍາໄລຢຸນນານ ໃນສາຂາວິສະວະກຳພັດທະນາຊອບແວ, ໂດຍແຕ່ລະຊຸດມີທຶນການສຶກສາຊຸດລະ 15 ທຶນ. ມີການເປີດງານ Open House ເພື່ອໂຄສະນາສະຖາບັນໃຫ້ເປັນທີ່ຮັບຮູ້ເປັນວົງກວ້າງຂຶ້ນ. ລົງນາມ MOU ຮ່ວມກັບບໍລິສັດ ຫໍເທັກ ເພື່ອຈັດຝຶກອົບຮົມໄລຍະສັ້ນ ແລະ ລົງນາມ MOU ຮ່ວມກັບໄນປາ ສ ເກົາຫຼີ ເພື່ອສ້າງຕັ້ງສູນຝຶກອົບຮົມດິຈິຕອລເກົາຫຼີອາຊຽນ.